ເອົາ ເບິ່ງກັນເດີພີ່ນ້ອງເດີ. ອັນນີ້ເປັນບັນຍາກາດໃນຍາມເຊົ້າ ທີ່ຂ້າງສວນກ້ວຍເຮົາ. ອັນນີ້ຄືນ້ຳຕົກຕາດ ທີ່ສວຍສົດງົດງາມອີ່ຫຼີ. ເອົາ ທີ່ຄຳພູອ່ອນ ມະນີວົງ ໄດ້ເກັບພາບມາຝາກພີ່ຝາກນ້ອງ. ເອົາ ໄປເບິ່ງນຳກັນເດີພີ່ນ້ອງເດີ ສວຍງາມອີ່ຫຼີ. ບັນຍາກາດຢູ່ໃນຍາມເຊົ້າເຮົາ ສຸດຍອດເລີຍພີ່ນ້ອງເອີຍ. ງາມ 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 ງາມ. ອັນນີ້ແມ່ນຊົນລະປະທານ ເພິ່ນເກັບນ້ຳມ້ຽນ ເພື່ອເອົາໄປໃຊ້ໃນຍາມແລ້ງ ເຂົ້າໄປໃນສວນກ້ວຍເຮົາ. ເອົາ ອັນນີ້ເດີພີ່ນ້ອງເດີ ສຸດຍອດເລີຍ. ງາມ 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 ພີ່ນ້ອງ ງາມຫຼາຍ. ງາມອີ່ຫຼີພີ່ນ້ອງ. ໂອ້ ສຸດຍອດເລີຍ ງາມ ງາມ ງາມ. ເອົາ ໄປເບິ່ງນຳກັນພີ່ນ້ອງເດີ. ຢູ່ທຳມະຊາດເຮົາ. ເອົາ ຄັບທຸກຄົນ ເພິ່ນໂທມາແລ້ວ. ໂອ້ຍ ຂຶ້ນພູພີ່ນ້ອງເອີຍ. ເອົາ ຖ່າຍບັນຍາກາດນ້ຳຕົກຕາດເຮົາ ຂຶ້ນໂນນພຸ້ນ. ເອົາ ຂໍຂອບໃຈເດີພີ່ນ້ອງເດີ ຂໍໃຫ້ຕິດຕາມຄລິບຂອງພວກເຮົາ ມະນີວົງ ຂອບອົກຂອບໃຈຫຼາຍ. ເອົາ ໃຫ້ໂຊກໃຫ້ໝານເດີພີ່ນ້ອງ.